ນີ້ລົດໄຟຟ້າເຂົາເຈົ້າມາຈອດໄວ້ນີ້ ບໍ່ແມ່ນຫຼາຍເລີຍ ລົດຈັກໄຟຟ້າຂອງຄົນຈີນເນາະ. ໂອ້ ຕົ້ນຕະກົບນີ້ເປັນໝາກຫຼາຍເລີຍ ດອກຫຼາຍໆ. ທ້ອງຟ້ານະຄອນຫຼວງວຽງຈັນມື້ນີ້ນີ້ ຕອນແລງມາແລ້ວ ແຈ້ງຈ່າງປ່າງ. ຕອນປະມານ 3-4 ໂມງນັ້ນຝົນຕົກທຸກຄົນເອີຍ. ຍົນອັນນ່າຂອງທີມງານກູ້ໄພເພິ່ນຈະມາແຕ່ລ່ອງແຈ້ງກໍຍັງຂຶ້ນບໍ່ຍາກໆ ລ່ອງແຈ້ງຝົນຕົກຫຼາຍ. ບາດມານະຄອນຫຼວງວຽງແຈ້ງຈ່າງປ່າງແລ້ວຕອນນີ້. ແຕ່ວ່າຕອນປະມານ 3 ໂມງນັ້ນກໍຄືວ່າຕົກຄືກັນ ຝົນຢູ່ນະຄອນຫຼວງວຽງຈັນນະທຸກຄົນ. ດຽວເລາະລົງອອກໄປທາງເຂດທາງໜ້ານີ້ ເລາະຍາມແລງທຸກຄົນເອີຍ. ເລີກວຽກເລີກງານແລ້ວກໍເລາະ. ບ້ານສີຫອມ ເຂດນີ້ເມືອງຈັນທະບູລີ ນະຄອນຫຼວງວຽງຈັນ. ມື້ນີ້ເປັນແລງຂອງມື້ວັນທີ 7 ເດືອນ 6 2026 ເດີທຸກຄົນ. ມື້ເຊົ້າມານີ້ ໂອ້ ສາມຄລິບມື້ນີ້ ແຕ່ວ່າຄລິບຊັອດຄລິບສັ້ນຫັ້ນຫຼາຍ ເພາະວ່າເຮົາລົງອັບເດດອັນນ່າ ເຂົາເຈົ້າໄປຊ່ວຍຄົນຕິດຖ້ຳຫັ້ນເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳຫັ້ນນະ. ເຮົາເຂົ້າໄປທາງໜ້ານີ້ ມື້ນີ້ວັນອາທິດລົດບໍ່ຫຼາຍປານໃດ. ມື້ພັກວຽກພັກການ. ວັນສິດ. ໂອ້ ປ້ຳນ້ຳມັນເກົ່າແບບໂຕນີ້ນີ້ດົນແລ້ວເດ້ ໂຕນີ້ ໜ້າຈະຫຼາຍປີແລ້ວ ແບບດັ້ງເດີມມາແຕ່ດົນແລ້ວນີ້. ຍາມນີ້ສ່ວນຫຼາຍຈະເປັນເຮັດໄມ້ສົ້ມໄມ້ໃຫຍ່ກວ່າກັນ ເກົ່າໆ ແລ້ວນີ້ຫຼາຍຈຸດລະ. ໂອ້ ຝົນຫາກະເຊົາຕົກນີ້ເຮັດໃຫ້ອາກາດປອດໂປ່ງດີຢູ່. ລົດລາງບໍ່ຫຼາຍມື້ນີ້ ແຕ່ວ່າຖົງຂີ້ເຫຍື້ອຢູ່ຕາມແຄມທາງຈະຫຼາຍເດີທຸກຄົນ ເພາະວ່າວັນອາທິດເຂົາເຈົ້າຂີ້ເຫຍື້ອອອກ ເປັນມື້ເຂົາເຈົ້າຂີ້ເຫຍື້ອອອກ ແລ້ວກໍມີລົດອັນນ່າຂອງເທດສະບານ ລົດນະ ເຂົາເຈົ້າມາເກັບຂີ້ເຫຍື້ອນະ ຢູ່ໜ້າບ້ານໜ້າເຮືອນກໍຈະມີແບບນັ້ນເນາະທຸກຄົນ. ໂອ້ ໄຟແດງ 90 ປາຍ ຜ່ານເຂົ້າໄປທາງເຂດຕະຫຼາດສີຫອມເນາະ ລ້ຽວຊ້າຍ. ເບິ່ງນັ້ນ ຕຶກເກົ່າ ອາຄານເກົ່າ ດົນຫຼາຍປີແລ້ວ. ຈອດລົດ 22. ນີ້ເພິ່ນເຮັດໃໝ່ເດ້. ເມື່ອວານນີ້ເຮົາກໍໄປອັບເດດຖະໜົນໄກສອນ ພົມວິຫານ ໃຫ້ທຸກທ່ານໄດ້ເບິ່ງເນາະ ເຂດຄິວລົດເມ BRT ຜ່ານນະ ເຂດລົດເມ BRT ຜ່ານ ມັນກໍມີການໃສ່ຫຼັກແດງໆ ຫັ້ນໃໝ່ ປັບປຸງໃໝ່ ອີ່ຫຍັງປະມານນີ້. ເຂົ້ານີ້ ອັນນີ້ຖະໜົນບຸນ ແຫ່ງບຸນບໍ່ແມ່ນຫຍັງປະມານນີ້ບໍ່ ເຮົາບໍ່ຈື່ ແຕ່ເຂດນີ້ເຂດຕະຫຼາດກາງຄືນສີຫອມ ທາງໜ້າກາງຄືນມານີ້ ໂອ້ ຄົນເຕັມແຖວນີ້ ແຕ່ວ່າມັນຂຶ້ນກັບບ້ານຫາຍໂສກທຸກຄົນ ຂຶ້ນກັບບ້ານຫາຍໂສກ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແຕ່ເຂົາເຈົ້າມັກເອີ້ນສີຫອມ. ສີຫອມ ຮ້ານໝາກໄມ້ສີຫອມ ໝາກໄມ້ສົດ ໝາກໄມ້ສົດສີຫອມ ນີ້ເປັນຕູ້ແກ້ວແບບນີ້ ນ້ຳປັ່ນ. ໂອ້ ທາງໜ້າເຂົາເຈົ້າກຳລັງເປີດຮ້ານ ທາງນີ້ສອດອອກຖະໜົນຈຳປາງຸ່ມ. ລົດຄັນນັ້ນລາວ ຊິລ້ຽວໄປທາງນັ້ນລ້ຽວບໍ່ໄດ້ເລີຍ ລ້ຽວຊ້າຍ ລ້ຽວຂວານີ້ໄດ້ຢູ່. ໂອ້ ຜູ້ສາວ ດູດອກທຸລຽນ ເຂົາກຳລັງເປີດຮ້ານເນາະ ຕອນຊ່ຳນີ້ 5 ໂມງແລງເດີທຸກຄົນນີ້. ເຂດນີ້ເຂົາເຈົ້າກຳລັງເປີດຮ້ານເປີດຫໍ ຢູ່ໃນນີ້ເຕັມກາງຄືນຕອນແລງມາລະ. ຫຼາຍເມນູເຂົາເຈົ້າເອົາມາຂາຍຢູ່ນີ້ນະ. ໂມງເຂົາເຈົ້າກຳລັງເປີດຮ້ານເປີດຫໍ. 5 ໂມງແລງຢູ່ເຂດນີ້ກໍປະມານນີ້ແຫຼະທຸກຄົນເອີຍ. ວຽງຈັນຍາມແລງ. ໂອ້ ລະງາມເລີຍຜູ້ສາວ. ມີເປັນຮ້ານ ມີລົດຫຼູຈອດຢູ່ນີ້. ໂອ້ ລົດສອງຄັນ. ໂຣຕີ ຄົນອັນນັ້ນເຂົາເຈົ້າຂາຍ ຄົນຕ່າງປະເທດ ແຕ່ເຂົາເຈົ້າຂາຍອາຫານຂອງປະເທດເຂົາເນາະ ເຂົາບໍ່ໄດ້ຂາຍອາຫານລາວເຮົາ. ໜ້າຈະຂາຍໄດ້ບໍ່ ຄົນລາວເຮົານີ້ເພິ່ນໃຫ້ຂາຍເປັນອາຫານຂອງປະເທດເຂົາເຈົ້າເດ້. ຢູ່ນະ ເຂົາເຈົ້າບໍ່ໃຫ້ຂາຍນະ ຢູ່ນະ ແມ່ນຫຍັງເກາະ ປະເທດໄທນະ ເຂົາກໍສະຫງວນບາງອາຊີບເນາະ ບາງອາຊີບເຂົາເຈົ້າກໍບໍ່ໄດ້ສະຫງວນ. ຮ່ອມຊອຍເຂດນີ້ປະມານນີ້ແຫຼະທຸກຄົນເອີຍ. ອັນນີ້ຂຶ້ນກັບບ້ານມີໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂດໃໝ່ອັນນີ້ ຕໍ່ຂຶ້ນເທິງອີກ ໄປທາງໜ້າຊອດໃສ່ຖະໜົນຈຳປາງຸ່ມ. ອັນນີ້ຖະໜົນເສດຖາທິລາດ. ຫຼາຍລົດມື້ນີ້ນະ ເພາະວ່າມັນເປັນອັນນ່າ ມື້ພັກວຽກພັກງານວັນອາທິດ. ມີໂຮງແຮມບໍ່ເນຍ ແຂກຢູໂຣບຫຼາຍໂຊນນີ້ ເຂດເມືອງຈັນທະບູລີນີ້ ເຊົ່າລົດຈັກກໍມີ. ບ້ານຊຽງຍືນເຂດນີ້ ລ້ຽວໄປທາງນັ້ນບໍ່ໄດ້ແລ້ວເດີທຸກຄົນ ລ້ຽວຂວາຕ້ອງລ້ຽວຊ້າຍເດ້ ມາຮອດເຈີນີ້ລະ ມັນລ່ອງຂຶ້ນຢ່າງດຽວເດ້ ຖະໜົນສາຍນີ້. ເມື່ອວານນີ້ເຮົາໄປປະຕູໄຊເນາະ ບໍ່ແມ່ນປະຕູໄຊ ໂທດຫຼາຍ ທາດຫຼວງ ເມື່ອວານນີ້ເຮົາໄປ. ທາດຫຼວງ. ໂອ້ ຜູ້ສາວນ້ອຍ. ເຂົ້ານີ້ ເຂົ້ານີ້ ທາງນັ້ນຂຽວງາມດີ ຕົ້ນໄມ້ຍາມນີ້ ຊ່ວງນີ້ ໄປທາງໜ້າເຮົາໄປຊອດໃສ່ທາດດຳ. ໂອ້ ຕົ້ນຈຳປານີ້ອອກດອກງາມເລີຍ. ໂອ້ 40 ປາຍໄດ້ຈອດໄຟແດງ. ທາງນັ້ນກໍເຂົ້າໄປທາງຊອດໃສ່ຖະໜົນລ້ານຊ້າງ. ອັນນີ້ມີຫົວກອກນ້ຳດັບເພີງເລີຍເນາະ ແດງໆ. ນລົດມາ ມາແຕ່ທາງສະໜາມບິນໝົດແລ້ວ ມາທາງນັ້ນ. ໃກ້ຈະໄປລະ ໃກ້ຈະໄປລະ. ຕົ້ນໄມ້ນີ້ຂຽວງາມດີ. ເຂດທາດດຳນີ້ຂຶ້ນກັບບ້ານຫຍັງເນາະ? ດຽວເຮົາເບິ່ງປ້າຍກ່ອນທຸກຄົນ. ຂຶ້ນກັບບ້ານຫຍັງເນາະ? ຕິກຕອກ ຕິກຕອກ ຕິກຕອກ. ນີ້ເປັນຮ້ານອາຫານລາວ ຄົວລາວ ອາຫານລາວ. ໂຕນີ້ເພິ່ນບໍ່ໄດ້ເປີດໄປເລີຍ. ໂຕນີ້ມາແຕ່ທາງຖະໜົນບ້ານຊ້າງ ມາທາງຖະໜົນທ່າເຮືອ. ໂອ້ຍ ຖະໜົນຂົວວຽງ ຂໍໂທດຫຼາຍໆ. ນີ້ເຂດທາດດຳຂຶ້ນກັບບ້ານຊຽງຍືນເດີທຸກຄົນ ເມືອງຈັນທະບູລີ. ຕ່າງປະເທດເຂົາເຈົ້າກໍມານັ່ງນະ ນັ່ງຊົມວິວ ນັກທ່ອງທ່ຽວເພິ່ນວ່າມີບ່ອນນັ່ງບ່ອນຫຍັງເນາະ ຊົມບັນຍາກາດ. ມາທາງນີ້ ທາງເທິງ ກໍຕົ້ນໄມ້ໃຫຍ່ໆ ລ້ຽວຊ້າຍທຸກຄົນເລີຍ. ລົດບໍ່ໄດ້ຫຼາຍດອກມື້ນີ້ ວັນອາທິດ ຖ້າເປັນມື້ອື່ນວັນອາທິດ ໂອ້ ລົດຫຼາຍ. ເຂດນີ້ຂຶ້ນກັບບ້ານຫຍັງເບິ່ງກ່ອນ ໜ້າຈະຂຶ້ນກັບເຂດບ້ານສາຍລົມ. ສຽງໄຟແດງນີ້ມີໄດ້ຫຍັງ ຕິກຕອກ ວຽງຈັນພລາຊາ ອັນນີ້ໂຮງແຮມວຽງຈັນພລາຊາ. ເຂດນີ້ຂຶ້ນກັບບ້ານຫັດສະດີນະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບໍ່ນັ້ນ ແດງໆ ມັນລາວໂທລະຄົມ. ເຂດນີ້ບ້ານຫັດສະດີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ລ້ຽວຊ້າຍ. ເຂດນີ້ຂຶ້ນກັບບ້ານຫັດສະດີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ເປັນທາງໃຫຍ່ເສັ້ນຫຼັກຢູ່ເຂດນີ້. ຫົນທາງອ້ອມເປັນຈັ່ງໃດ? ອ້ອມຂ້າງຫຼັງເຮົານີ້ ອັນນີ້ອ້ອມເຈັດ ອ້ອມຕັນ. ນີ້ຄືບັນຍາກາດສົດໆເດີທຸກຄົນເດີ ຍາມແລງບ້ານເຮົາ. ໂອ້ ນີ້ກໍຈະຮ້ານຂາຍກ້ອງເນາະ ຕັ້ງກ້ອງໄວ້ນີ້ບັກຫຼາຍໆເລີຍ ກໍໂຊຈຸ້ມເລີຍ ກ້ອງວົງຈອນປິດ ຊື້ໄປຕິດໄວ້ ຈະເອົາໄວ້ເຮືອນກໍດີທຸກຄົນເດີ ເວລາມີເຫດມັນຍັງສາມາດເປີດຄືນຍ້ອນຫຼັງໄດ້. ອັນນີ້ມັນຕຶກອາຄານເກົ່າໂລດລະນີ້ ໜ້າຈະຫຼາຍປີຢູ່ ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຂດນີ້ ມີຕຶກອາຄານເກົ່າຫຼາຍ ເກົ່າແກ່ຫຼາຍຢູ່ນີ້. ລ້ຽວຊ້າຍ ລ້ຽວຂວາ ລ້ຽວຂວາຊະ. ບ້ານ ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ງາມຫຼາຍ. ໄປທາງໜ້າເຮົາກໍໄປຊອດໃສ່ປະຕູໄຊເດ້. ເບື້ອງຊ້າຍມືຈະເປັນວັດ. ບັນຍາກາດ ລົດຫຼາຍເນາະ ເພາະວ່າວັນອາທິດແລ້ວບໍ ສັນຈອນງ່າຍ ສະດວກດີຢູ່. ທາງໜ້ານີ້ຕຶກອາຄານໃຫຍ່ໃຈກາງເມືອງ ໂອ້ ສອງສາມຕຶກຂຶ້ນຢູ່ໃກ້ດຽວນີ້. ຊົມຕຶກອາຄານໃໝ່ຢູ່ທາງໜ້າເຮົາ ດຽວເບິ່ງກັນເດີ ດຽວພາໄປເບິ່ງໃກ້ໆກ່ອນ. ເທື່ອເຮົາໄປກາຍເລີຍ ວິວບໍ່ເຫັນແຈ້ງດີ. ມື້ນີ້ຈະເອົາໄປຈໍ່ ເອົາໜ້າກ້ອງໄປຈໍ່ໃສ່ໃຫ້ໄດ້ເບິ່ງ ເພິ່ນຍັງບໍ່ໄດ້ແກະອອກເດ້. ນີ້ຕຶກຕົວນີ້ເລີຍ. ໃຫຍ່ ຮ້ານຂາຍເຄື່ອງຂາຍຂະໜົມ ບໍລິສັດ BOB ຈຳກັດ. ເຮັດແລ້ວມາເປັນປະມານນີ້. ງາມບໍ່? ງາມເນາະ. ໂອ້ ຊົມຕຶກໃໝ່ຫຼາຍຊັ້ນເລີຍນີ້ ກຳລັງເຮັດຢູ່ເນາະ. ອີກບໍ່ດົນກໍແລ້ວແລ້ວນີ້. ໜ້ານີ້ກໍແມ່ນຕຶກໃຫຍ່ ອາຄານສູງໃນວຽງຈັນນີ້ຫຼາຍຂຶ້ນຕະຫຼອດ. ໂອ້ໂຫ ສຽງແມ່ນຫຍັງ ເຂົາເຈົ້າບີບໃນ ໄວເນາະ ປຸບປຸບປັບ ແປັບດຽວນັ້ນ ເບິ່ງເລີຍ. ໂອ້ ເຂົາເຈົ້າກຳລັງເທຄອນກຣີດໃນລົດນະ ຈອດບັກຫຼາຍ. ທາງໜ້າສວນປະຕູໄຊແລ້ວ ມານັ່ງເລາະຢູ່ເຂດນີ້ແຫຼະມື້ນີ້. ງາມຫຼາຍ. ໂອ້ ເພິ່ນກຳລັງເປີດນ້ຳພຸ. ປີດເພງເລີຍ. ວຽງຈັນ ບັນຍາກາດທຸກຄົນ. ຄົນຫຼາຍເນາະ. ວັນເສົາອາທິດນີ້ຫຼາຍ. ເຢັນດີເດ້ ເຂດງາມຂຶ້ນ. ຈຸດໄຊວຽງຈັນໃນຍາມແລງ ພາເລາະພາເບິ່ງທຸກຄົນເດີ. ດົນໆກໍມາເລື້ອຍໆ. BRT ນີ້ຈອດຢູ່ພຸ້ນ ຄົນນັ້ນ. ໂອ້ ເຮົາປ່ຽນເປັນກ້ອງໂທລະສັບກັນບັດນີ້ ນີ້ຈະມືດໆລະ. ນີ້ເຮົາປ່ຽນກ້ອງແລ້ວບັດນີ້ທຸກຄົນເອີຍ ປ່ຽນເປັນກ້ອງໂທລະສັບແລ້ວ. ກີ້ເຮົາໃຊ້ກ້ອງໂກໂປຣຖ່າຍ. ບັນຍາກາດທຸກຄົນເອີຍ ຍາມແລງກໍຈະປະມານນີ້ແຫຼະ. ຄົນມາຫຼິ້ນຫຼາຍເລີຍ. ກູ້ໄພມາ ລົດອັນນັ້ນ BRT ອໍ ລົດຄັນນັ້ນຈອດຕັນເຂົາເຈົ້າເລີຍ ລົດຈັກ ສອງຄັນ. ອໍ ຂ້າມໄປເບິ່ງບ່ອນນ້ຳພຸທຸກຄົນ. ເບື້ອງນີ້ເຂົາເຈົ້າຂາຍອາຫານການກິນເຕັມເລີຍ. ບັນຍາກາດສົດຢູ່ສວນປະຕູໄຊທຸກຄົນ. ມາເລາະເລື້ອຍໆ ເລີກວຽກແລ້ວກໍມາເລາະເປີດຫູເປີດຕາເນາະ. ໂອ້ ນ້ຳກຳລັງຂຶ້ນງາມເລີຍ. ໝົດແລ້ວ. ໂອ້ ອາຍນ້ຳມາເລີຍ. ໂອ້ ຍັງ ກທົວຫຼາຍໆ ແຂກທົວຈີນຫຼາຍຂະໜາດ ຄົນມາທ່ຽວນີ້ຫຼາຍ. ໂອ້ ເຊືອກລົດຄັນນີ້ເນາະ. ສຽງແຕະຕົ້ມໆ. ໂຊນນັ່ງຢູ່ແຖວນີ້ກໍ ຜູ້ຊາຍ ຜູ້ສາວ. ນັ່ງນີ້ທຸກຄົນເອີຍ ບັນຍາກາດຍາມແລງສວນປະຕູໄຊບ້ານເຮົາ ສົດເລີຍ ຄົນມາຫຼາຍຢູ່ເນາະ. ໂທດ ຖ້າຄົນໄທຫວາ ແລ້ວມາເອົາຜູ້ຊາຍໄປສົ່ງແລ້ວໄປຍິງຕັງເລີຍ. ບັນຍາກາດຍາມແລງວຽງຈັນບ້ານເຮົາ ທາງນີ້ນີ້ຕາເວັນຊິຕົກດິນແລ້ວທາງນີ້ ສວນປະຕູໄຊຍາມແລງບ້ານເຮົາເນາະ. ໂອ້ ເຮົາລືມໃສ່ໄມເວີຍ ບໍ່ໄດ້ຂີ່ລົດ ສຽງມັນບໍ່ແຮງປານໃດເນາະ ໃສ່ໄມມັນຈະແຮງຂຶ້ນອີກ. ອັນນີ້ນີ້ເປັນຄອງສັນຕິພາບໂລກ ອັນນີ້ຖະໜົນນີ້ເພິ່ນໃສ່ແລັກອັນນີ້ໃໝ່ແລ້ວເດ້ນີ້. ຂຶ້ນລົດມານີ້ມາແຕ່ທາງນີ້ ໂອ້ ນີ້ເພິ່ນໃສ່ຄູນີ້ໃໝ່ລະ ຫຼັກແດງໆ ຍາວຂຶ້ນເຂົ້າໄປພຸ້ນເລີຍ ເປັນຖະໜົນໄກສອນ ພົມວິຫານ. ບັນຍາກາດສົດຢູ່ສວນປະຕູໄຊຍາມແລງ ພາເລາະພາຊົມເບິ່ງທຸກຄົນເດີ ຫຼາຍຈຸດຫຼາຍມຸມຫຼາຍແຈເນາະ. ຍາມແລງບາງຄົນກໍໄດ້ມາເລື້ອຍໆ ບາງຄົນກໍດົນໆໄດ້ມາ. ຍ່າງມາໂຊນຕົງນີ້ບາດນີ້ ມີຕົ້ນອັນນີ້ ໂອ້ ຫຼາຍປີແລ້ວຢູ່ ໂອ້ ນົກຢູ່ເທິງເລີຍ. ໂອ້ BRT ເພິ່ນອອກມາຫັ້ນນີ້. BRT ໄປທາງນີ້ ໄປທາງທາດຫຼວງ ໄປທາງເບື້ອງນັ້ນ ໄປທາງທາດຫຼວງ ຖະໜົນ 23 ສິງຫາ BRT. ຕອນແລງນີ້ບໍ່ມີຄົນ ສ່ວນຫຼາຍມີຕອນເຊົ້າເນາະ ນ້ອງນັກຮຽນເຂົາເຈົ້າໄປວຽກ ໄປໂຮງຮ່ຳໂຮງຮຽນ ເຂົາເຈົ້າຂີ່ຫຼາຍ. ມື້ນີ້ວັນທິດອີກ ຄົນກໍຈະບໍ່ຫຼາຍປານໃດ. ນີ້ໄປແລ້ວ. ເຂົ້າສູ່ຖະໜົນໄກສອນ ພົມວິຫານ ໄປພຸ້ນລະ. ໂອ້ ທາງເທິງນີ້ມີນົກຮ້ອງຫຼາຍ ຈິກຈອກ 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 ນົກຈອກ. ຕອນແລງມານີ້ມີຄົນມາຍ່າງມາແລ່ນຫຼາຍຢູ່ແຖວນີ້ ສວນໂຕໄຊ. ຜູ້ທີ່ເພິ່ນອາໄສຢູ່ເຂດໃກ້ຄຽງນີ້ເນາະ. ຄ່ຳມາແລ້ວ ຕົວເຈຍບັກຫຼາຍໆ ທຸກຄົນ ເປັນຫຍັງ ບໍ່ແມ່ນຕົວເຈຍ ນົກແອ່ນນ້ອຍ ນົກແອ່ນມາຄໍນ້ອຍ ຫຼາຍແທ້ຫຼາຍວ່າ ຄ່ຳລະ ຈິບໆໆ ບັກຫຼາຍໆເລີຍ. ໂອ້ ເຂົາເຈົ້າລົດມາເລີຍ ມາເບິ່ງສວນນ້ຳເບິ່ງນີ້ບາດນີ້. ເບື້ອງຂ້າງຫຼັງເຮົາເພິ່ນໝົດ ຍັງເປີດຢູ່ເບື້ອງນີ້ນະ. ແຖວນີ້ກໍຂາຍອາຫານການກິນຫຼາຍຢ່າງຢູ່. ທາງນັ້ນກໍມີຄືກັນ ອາຫານການກິນ ເຈົ້າຂອງກາເຟ. ທາງຫຼັງເຮົາກໍຄືໂຊຂອງປະຕູໄຊ. ຍ່າງມາເບິ່ງໂຊນນີ້ຕໍ່ ບາດນີ້ເຮົາຊິກັບແລ້ວ. ເດັກນ້ອຍເຂົາເຈົ້າມາຫຼິ້ນນ້ຳ. ງາມເລີຍ ຕອນແລງມາແລ້ວ. ໂອ້ຍ ເຂົາເຈົ້າຖ່າຍຈົບງານເດືອນນີ້ ຈົບ ຮຽນຈົບໃໝ່ ເຂົາມາຖ່າຍ. ຜູ້ສາວນ້ອຍ ໂອ້ ນ້ອງວີດງາມເລີຍ. ປະມານນີ້ແຫຼະເນາະ. ກັບແລ້ວທຸກຄົນເອີຍ ຄລິບນີ້ຍາວສົມຄວນ ອັບເດດຍາມແລງ ເລາະຮອດເຂດສວນປະຕູໄຊ ເລີກວຽກເລີກງານກໍເລາະຕາມພາສາເຮົານີ້ແຫຼະທຸກຄົນເອີຍ. ໂອ້ ຕົວເຈຍບັກຫຼາຍໆທັງນັ້ນ. ເອົາ ຂອບໃຈທຸກທ່ານທີ່ຮັບຊົມທຸກຄົນ ພົບກັນໃໝ່ ສະບາຍດີ. ກັບອອກໄປແລ້ວທຸກຄົນ ບາດນີ້ ບັນຍາກາດຕອນກັບກໍຊິປະມານນີ້ແຫຼະ ເຂດສວນປະຕູໄຊ. ວັນອາທິດເນາະ ຄົນຄ່ອນຂ້າງມາຫຼາຍແຫຼະ ມີພັກວຽກພັກການເດ້. ໂອ້ ຕົວນົກນອນຢູ່ນີ້ຫຼາຍ. ໂອ້ ນີ້ລົດຕຳດຽວນີ້ ເຂົາເຈົ້າຍັງບໍ່ແລ້ວນີ້ ເອົາຕຳຫຼວດມາແທ້ ຈັບກັບລົດເກັງຕຳດຽວ. ລົດຕຳຫຼວດ ລົດກູ້ໄພ ປະກັນໄພຫັ້ນແຫຼະ ເຂົາເອີ້ນມາແກ້ເນາະ. ກັບທາງເກົ່າທຸກຄົນ ເຮົາມາທາງນີ້ເມື່ອກີ້ນີ້ ທາງຫຼັງເຮົາປະຕູໄຊ ໄດ້ໄປແລ້ວກໍຊິ